ພຽງຄຳວ່າສາທຸ ສອງພະຍາງສັ້ນໆ ກໍເຮັດໃຫ້ໄດ້ບຸນແລ້ວ. ຄຳວ່າສາທຸນັ້ນແປວ່າດີແລ້ວ, ເປັນການສະແດງການຊື່ນຊົມຍິນດີ ເມື່ອເຫັນຄົນອື່ນໄດ້ຕັ້ງໃຈສ້າງບຸນກຸສົນ ຫຼື ສ້າງຄວາມດີ. ຈັດເປັນໜຶ່ງໃນບຸນຍະກິລິຍາ 10 ປະການ ທີ່ເອີ້ນວ່າ ປັດຕານຸໂມທະນາໄມ, ເປັນບຸນທີ່ເກີດຈາກການອະນຸໂມທະນາ. ໃນເວລາທີ່ເຮົາເຫັນຄົນອື່ນເຮັດບຸນເຮັດກຸສົນ ຫຼື ສ້າງຄວາມດີ ກໍໃຫ້ພະນົມມືກ່າວຄຳວ່າສາທຸ ຫຼື ເປັນການພິມຄຳວ່າສາທຸ, ເທົ່ານີ້ກໍໄດ້ບຸນແລ້ວ. ດັ່ງນັ້ນ ເມື່ອເຮົາເຫັນໃຜກໍຕາມທີ່ຕັ້ງໃຈສ້າງບຸນສ້າງກຸສົນ ຫຼື ຕັ້ງໃຈສ້າງຄວາມດີກໍຕາມ, ກໍຢ່າລືມກ່າວຄຳວ່າສາທຸໃຫ້ເປັນປະຈຳ. ຄວາມດີງາມ, ຄວາມຈະເລີນ, ຄວາມຮຸ່ງເຮືອງ ກໍຈະເກີດຂຶ້ນກັບໂຕເຮົາຢ່າງແນ່ນອນ. ໃຜໄດ້ເຮັດອັນໃດແລ້ວ, ໃຫ້ເຮົາຕັ້ງໃຈ, ປຶ້ມໃຈທີ່ໄດ້ເຮັດບຸນ. ຂໍອະນຸໂມທະນາບຸນນຳທຸກທ່ານທຸກຄົນດ້ວຍເທີ້ນ. ຂໍຈະເລີນພອນ.